ຕາມເປັນວຽກງານຂອງທາງ ອພສ ແຂວງສາລະວັນ ໄດ້ເຜີຍແຜ່ມະຕິຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງໃນທົ່ວສາລະວັນສະໄໝທີ 9 ນັ້ນເອງ. ເຊິ່ງໃນນີ້ນະທ່ານຜູ້ຊົມ, ທ້າຍອາທິດທີ່ຜ່ານມາ, ອົງການພຸດທະສາສະໜາສຳພັນລາວແຂວງສາລະວັນ ໄດ້ເຜີຍແຜ່ມະຕິຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສາລະວັນສະໄໝທີ 9 ຢູ່ທີ່ສາລາໂຮງທຳ ວັດບ້ານປາກທໍ່ ເມືອງເລົ່າງາມ ແຂວງສາລະວັນ ໂດຍການເປັນປະທານຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ພະອາຈານພອນສະຫວັນ ທອງມະນີນິນ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ, ເປັນກຽດເຂົ້າຮ່ວມຂອງທ່ານນາງ ສຸພີ ດວງປັນຍາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງເລົ່າງາມ, ຕະຫຼອດຮອດພະສົງໃນບັນດາວັດຕ່າງໆ ພາຍໃນເມືອງ, ແຂກຖືກເຊີນ, ອົງການຈັດຕັ້ງບ້ານເຂົ້າຮ່ວມດ້ວຍກັນ. ໃນວຽກງານດັ່ງກ່າວ, ພະອາຈານປະລິນຍາໂທ ລິນທອງ ຄຳສະຫວ່າງ ຮອງປະທານ ອພສ ເມືອງ, ຫົວໜ້າຫ້ອງການບໍລິຫານ ອພສ ເມືອງເລົ່າງາມ ກໍໄດ້ຜ່ານບົດລາຍງານຫຍໍ້ເຖິງການຈັດຕັ້ງປະຕິບັດວຽກງານ ອພສ ເມືອງເລົ່າງາມ, ສະພາບລວມ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ວຽກງານໃນຕໍ່ໜ້າ. ຫຼັງຈາກນັ້ນ, ພະອາຈານແສງມະນີ ສຸວິໄລຄຳ ຮອງປະທານ ອພສ ແຂວງ, ຫົວໜ້າກຳມາທິການສຶກສາສົງແຂວງສາລະວັນ ກໍໄດ້ຜ່ານມະຕິຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງສາລະວັນສະໄໝທີ 9 ທີ່ໄດ້ຈັດຂຶ້ນໃນຄັ້ງວັນທີ 19 ກັນຍາ 2025 ໄດ້ດຳເນີນໄປເປັນເວລາໜຶ່ງຄາບທີ່ສະໂມສອນແຂວງສາລະວັນ. ກອງປະຊຸມໄດ້ເຫັນດີເປັນເອກະພາບຮັບຮອງເອົາຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງສາລະວັນ ຈຳນວນ 25 ອົງ, ເຫັນດີເອກະພາບຮັບຮອງເອົາຄະນະບໍລິຫານງານປະຈຳອົງການພຸດທະສາສະໜາສຳພັນລາວແຂວງ ຈຳນວນເຈັດອົງ, ເຫັນດີຮັບຮອງເອົາຄະນະປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງສາລະວັນ ຈຳນວນສີ່ອົງ, ໂດຍໄດ້ແຕ່ງຕັ້ງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ເປັນປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ພະອາຈານສູນທອນ ຈັນທະວັງໂສ ເປັນຮອງປະທານ, ພະອາຈານແສງມະນີ ສຸວິໄລຄຳ ເປັນຮອງປະທານ ແລະ ພະອາຈານບຸນເລີດ ສີສຸລາດ ເປັນຮອງປະທານ. ຮັບຮອງເອົາຄະນະທີ່ປຶກສາຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງ ສະໄໝທີ 9 ຈຳນວນສາມອົງ. ກອງປະຊຸມຍັງໄດ້ເຫັນດີເອກະພາບຮັບຮອງເອົາຄະນະຫ້ອງການ ແລະ ກຳມາທິການຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງນຳຕື່ມອີກ. ນອກນັ້ນແລ້ວ, ຍັງໄດ້ມອບເປັນໃບແຕ່ງຕັ້ງຄະນະປະຈຳ ອພສ ແຂວງ, ຊີ້ນຳ ອພສ ເມືອງ, ໃບແຕ່ງຕັ້ງພະອຸປັດຊາ ແລະ ພະກຳມະວາຈາປະຈຳເມືອງເລົ່າງາມ. ຕອນທ້າຍຂອງກອງປະຊຸມ, ພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກໍໄດ້ໂອ້ລົມໃຫ້ຮູ້ວ່າ ການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ສະໄໝທີ 9 ໃນຄັ້ງນີ້ ໂດຍໄດ້ປະຕິບັດຕາມທຳມະນູນສົງລາວວາງອອກ ເພື່ອໃຫ້ຄະນະອົງການພຸດທະສາສະໜາສຳພັນລາວເມືອງ ແລະ ເຈົ້າອະທິການວັດໄດ້ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມຕໍ່ມະຕິກອງປະຊຸມໃຫຍ່ ແລະ ທິດທາງແຜນການໃນ 5 ປີຕໍ່ໜ້າ ຂອງທາງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງ ເພື່ອຜັນຂະຫຍາຍຈັດຕັ້ງປະຕິບັດໃຫ້ເປັນຮູບປະທຳ. ນອກຈາກນີ້ຍັງຕິດພັນກັບການປະກາດການແຕ່ງຕັ້ງຄະນະປະຈຳ ອພສ ແຂວງ ເປັນອົງຊີ້ນຳຄະນະອົງການພຸດທະສາສະໜາສຳພັນລາວເມືອງ, ແຕ່ງຕັ້ງພະອຸປັດຊາ, ແຕ່ງຕັ້ງກຳມະວາຈາ ໃຫ້ເປັນລະບົບຄົບຊຸດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນຜົນສຳເລັດໃນກອງປະຊຸມດັ່ງກ່າວ ສຳລັບການເຜີຍແຜ່ມະຕິຜົນສຳເລັດກອງປະຊຸມຜູ້ແທນພະສົງທົ່ວແຂວງສາລະວັນ. ທ່ານຜູ້ຊົມ, ທັງໝົດກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກທາງ ອພສ ແຂວງສາລະວັນ.